ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະທຸ ເອວັມເມ ສຸດຕັງ ເອກັງ ສະມະຍັງ ພະຄະວາ ລາຊະຄະເຫ ວິຫະຣັນຕິ ຄິດສະກຸເຕ ປະພະເຕຕິ. ໂອ ສາທະໂວ ດູລາສັບປຸລິສະທັງຫຼາຍ ຝູງປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ຈົ່ງຕັ້ງໂສຕາປະສາດແກ້ວທັງສອງ ຄອຍຮັບຟັງຍັງລົດສະທຳມະເທດສະໜາ ຊື່ວ່າ ສາລະກາລະວິສະສູດ ແຫ່ງອົງພະສຳມາສຳພຸດທະເຈົ້າ ຫາກຈັກເທດສະໜາຕໍ່ໄປພາຍໜ້າວ່າ ເອກັງ ສະມະຍັງ ຍັງມີໃນກາລະຄາບໜຶ່ງ ພະຄະວາ ອັນວ່າພະພຸດທະເຈົ້າແຫ່ງເຮົາ ກໍສະຖິດສຳລານຢູ່ເໜືອຈອມເຂົາຄິດສະກູດ ໃກ້ກຸງລາຊະຄຶມະຫານະຄອນ ມີປະມານວ່າໄດ້ 500 ຊົ່ວຂາທະນຸກໍມີແລ. ເຕນະ ໂຂ ປະນະ ສະມະເຍ ໃນກາລະເມື່ອນັ້ນ ພະອານົນເຖລະເຈົ້າເກີດເປັນພະຍາດບໍ່ສຳບາຍ ເປັນທຸກຂະເວທະນາລຳບາກຍິ່ງນັກໜາ ມີຄວາມເຈັບປວດຍວດຍິ່ງ ບໍ່ອາດຈະທົນຢູ່ໄດ້. ຄັ້ງນັ້ນພະພຸດທະເຈົ້າກໍສະເດັດໄປຢາມ ປະທັບນັ່ງເທິງອາສະນະທີ່ພະອານົນເຖລະເຈົ້າປູໄວ້ດີແລ້ວ ຈຶ່ງກ່າວກັບພະອານົນວ່າ ອານັນທະ ດູລາອານົນ ສະພາວະຫາພະຍາດບໍ່ໄດ້ ກໍຍັງມີແກ່ທ່ານອັນສະຫຼື. ພະອານົນຂາບທູນວ່າ ພັນເຕ ພະຄະວາ ຂ້າໄຫວ້ພະສັບພັນຍູເຈົ້າ, ສ່ວນອັນວ່າພະຍາທິໂລຄາກໍບໍ່ໄດ້ເສື່ອມຫາຍຄາຍໄປຈາກຜູ້ຂ້າແລ. ພະພຸດທະເຈົ້າຈຶ່ງກ່າວວ່າ ອານັນທະ ດູລາອານົນ, ທ່ານຈົ່ງສູດຮຽນເອົາຍັງສາລະກາລະວິສະສູດອັນນີ້ ຈື່ຈຳໄວ້ໃຫ້ໝັ້ນ, ໝັ່ນຈຳເລີນພາວະນາໃຈໆ ຢ່າໄດ້ຂາດສາຍເຖີນ, ກໍຈັກເປັນຄຸນເປັນປະໂຫຍດແກ່ທ່ານມາກນັກແລ. ແມ່ນວ່າໂພຍໄພອັນຕະລາຍຕ່າງໆ ເປັນຕົ້ນວ່າພະຍາທິໂລຄາ ແລະ ໄພອັນສະດຸ້ງຕົກໃຈກົວ ໜັງຫົວພ້ອງສະຫຍອງເກົ້າ ເຊັ່ນຂົນລຸກອັນໃດກໍດີ ກໍຈັກລະງັບດັບຫາຍໄປ ດ້ວຍເຕຊານຸພາບແຫ່ງສາລະກາລະວິສະສູດດວງນີ້ແລ. ອານັນທະ ດູລາອານົນ, ອັນວ່າພະພຸດທະເຈົ້າທັງຫຼາຍ ອັນມີພະວິປັດສີພຸດທະເຈົ້າເປັນເຄົ້າ ກໍຫາກເທດສະໜາຍັງຄາຖາສາລະກາລະວິສະສູດອັນນີ້ ໝົດທຸກອົງສືບໆກັນມາ ເພື່ອໃຫ້ເປັນປະໂຫຍດ ແລະ ຄວາມສຸກແກ່ປັນນະສັດທັງຫຼາຍວ່າດັ່ງນີ້. ອຸທຸລາ ທຸທຸລາ ປັນທຸລາ ມະທຸລາ ຕັນທຸລາ ປຸບພະລາ ກັນລະລາ ນະໂຈເລນະ ໂສກະລັງ ກະລິສະຕິ ນະອັກຂີນະ ໂສກະລັງ ກະລິສະຕິ ນະອຸທະເກນະ ໂສກະລັງ ກະລິສະຕິ ນະວະຕິນະ ສິດສາເຈນະ ໂສກະລັງ ກະລິສະຕິ ນະນາເຄນະ ໂສກະລັງ ກະລິສະຕິ ນະໂລເພນະ ໂສກະລັງ ກະລິສະຕິ ນະພະຍາທິ ໂສກະລັງ ກະລິສະຕິ ນະຕັດຖະສັນຕະສັງກະຕັງ ພະວິສະຕິ ນະສິວຫາສັນຕະສັງກະຕັງ ພະວິສະຕິ ນະກະໂຍ ພະວິສະຕິ ນະປະທາສັນຕະສັງລະຄັງກະຕັງ ພະວິສະຕິ ນະສຸຂັງສັນຕະສັງກະຕັງ ພະວິສະຕິ ນະຈັກຂູສັນຕະສັງລະຄັງກະຕັງ ພະວິສະຕິ ນະໂສຕະສັນຕະສັງກະຕັງ ພະວິສະຕິ ນະຄານະສັນຕະສັງລະຄັງກະຕັງ ພະວິສະຕິ ນະມະໂນ ສັນຕະສັງ ກະຕັງ ພະເວສະເຕນະ ພະວະຄາສັນຕະສັງ ລັກຂັງ ກະຕັງ ພະເວສະຕິ ຕະຖາອຸດຕະລັງ ນະລະເພສະຕິ ໂຄຕິຍະ ລັກຂະຍະ ອະວິຫິງສາຍະ ສຸວິຫາຍະຕິໂຍ ອຸດຕະລັງ ນະລະເພສະຕິ ອະຫັງ ໂມສິໂກ ວິໂມເຈຕຸງ ສັບພະສຳປະຕິງ ປະປຸນິ ສຸວັນນະຣັດຕະສິ ເວທະລິຍັງ ພະຫູທະນັງ ສັບເພ ເຫວັນສະປະຕິເຕວິຍັງ ອະຫັງ ໂມສິໂກ ວິໂມຈະເຍ ສັບພະສຳປະຕິງ ປະປຸນິ ສຸວັນນະຣັດສະເຕ ເສສັງ ເວທຸລິຍັງ ສັບເພ ເຫວັນສະປະຕິວິລິຍັນຕິ. ຄາຖາອັນນີ້ຊື່ວ່າ ສາລະກາລະວິສາສູດແລ. ອານັນທະ ດູລາອານົນ ບຸກຄົນຜູ້ໃດໄດ້ຂຽນເອົາໄວ້ສັກກາລະບູຊາກໍດີ ໄດ້ຂຶ້ນໃຈສູດຮ່ຳຮຽນເອົາກໍດີ ໄດ້ຟັງທ່ານຜູ້ອື່ນເທດສະໜາກໍດີ ໄດ້ສູດມົນພາວະນາກໍດີ ແລະ ໄດ້ສູດສາທະຍາຍຢູ່ແຕ່ບົດໃດບົດໜຶ່ງກໍດີ ໂດຍໄດ້ໄຫວ້ນົບເຄົາລົບພ້ອມໄປດ້ວຍໄຕທະວານກໍດີ ບຸກຄົນຜູ້ນັ້ນກໍຈະມີອານິສົງຜະລະຫຼາຍ ບໍ່ອາດນັບໄດ້ແລ. ບໍ່ຮອນຕາຍຍ້ອນໂຈນຜູ້ຮ້າຍ ແລະ ສັດປ່າຕົວຊົ່ວຊ້າກາຂະໜອງ ເປັນຕົ້ນວ່າ ຊ້າງຮ້າຍ ໝາຮ້າຍ ງົວຮ້າຍ ຄວາຍຮ້າຍ ຂີ້ເຂັບ ແມງງອດ ແລະ ເງືອກ ງູ ເສືອ ໝີ ເໝືອຍຮ້າຍ ແລະ ບໍ່ຮອນຕາຍຍ້ອນຫອກດາບໄມ້ຄ້ອນກ້ອນດິນໜາໄມ້ປືນໄຟ ແລະ ອາດຍາແຫ່ງທ້າວພະຍາທັງຫຼາຍແລ. ບໍ່ຮອນຕາຍຍ້ອນພູດຜີປີສາດ ຜີເສືອນ້ຳ ຜີເສືອບົກ ສັກຄາບແລ. ບໍ່ຮອນຕາຍຍ້ອນນ້ຳໄຟລົມອັນໃດອັນໜຶ່ງ ແລະ ບໍ່ຮອນຕາຍຍ້ອນພະຍາທິໂລຄາອັນຮ້າຍ ອັນນີ້ກໍຍ້ອນເຕຊານຸພາບແຫ່ງສາລະກາລະວິສາສູດດວງປະເສີດນີ້ແລ. ອານັນທະ ດູລາອານົນ ບຸກຄົນຜູ້ໃດມີໃຈເຫຼື້ອມໃສຊົມຊື່ນຍິນດີໃນພະທຳອັນປະເສີດ ຊື່ວ່າສາລະກາລະວິສາສູດດວງນີ້ແລ ປາດຖະໜາຄວາມຈະເລີນຮຸ່ງເຮືອງໃນບ້ານເຮືອນຊານແລ້ວ ຈົ່ງແຕ່ງເຄື່ອງສັກກາລະບູຊາຄາຖາອັນນີ້ດ້ວຍສິ່ງມີຕົ້ນວ່າ ເຂົ້າເປືອກ ເຂົ້າສານ ປະທູບ ປະທີບ ນ້ຳມັນ ເຂົ້າຕອກ ດອກໄມ້ ຄັນທະລົດສາດ ຂອງຫອມ ຕົ້ນກ້ວຍ ຕົ້ນອ້ອຍ ສໍ້ນ້ອຍ ແລະ ຖົງໃສ່ ມ້ຽງໝາກ ເບ້ຍພ້າວ ເບ້ຍໝາກ ແລະ ເບ້ຍພູ ວັດຖຸເຄື່ອງປູກຝັງທັງຫຼາຍຕ່າງໆເຫຼົ່ານີ້ເປັນຕົ້ນແລ້ວ ຈຶ່ງນິມົນພະສັງຄະເຈົ້າຕົນມີສິນມາເທດສະໜາທຳມະດວງປະເສີດນີ້ແລ້ວ ໃຫ້ຕັ້ງໃຈຟັງດ້ວຍຄວາມເຄົາລົບອ່ອນນ້ອມ ຕັ້ງແຕ່ຕົ້ນຈົນເຖິງປາຍໃຫ້ແລ້ວບໍລະບວນດັ່ງນັ້ນ. ສ່ວນອັນວ່າບຸກຄົນຜູ້ນັ້ນກໍຈັກພົ້ນຈາກພະຍາທິໂລຄາ ອັນເກີດຈາກເຈັບຕາ ເຈັບຫູ ເຈັບຫົວ ເຈັບດັງ ເຈັບປາກ ເຈັບມື ເຈັບແຂນ ເຈັບຫຼັງ ເຈັບແອວ ເຈັບແຂ້ງ ເຈັບຂາ ກາຍະເນື້ອຕົນທັງມວນ ແລະ ສັບພະທຸກເດືອດຮ້ອນທັງມວນ ອັນໃດອັນໜຶ່ງກໍຈັກຫ່າງຫາຍເສຍແລ ຍ້ອນເຕຊະພະລະສາລະກາລະວິສາສູດຂອງພະພຸດທະເຈົ້າ ຫາກມາປົກປັກຮັກສາທຸກເມື່ອທຸກຍາມແລ. ອານັນທະ ດູລາອານົນ ບຸກຄົນຜູ້ໃດມັກໃຄ່ຢາກຮັ່ງມີເປັນດີ ມີສົມບັດເຂົ້າຂອງເງິນຄຳແກ້ວແຫວນເສື້ອຜ້າອາພອນ ເຂົ້າເປືອກເຂົ້າສານ ຊ້າງມ້າງົວຄວາຍ ຂ້ອຍຍິງຂ້ອຍຊາຍທັງຫຼາຍກໍດີ ແລະ ມັກໃຄ່ໃຫ້ພົ້ນຈາກເຄາະເຂັນອຸບາດວິນາດຈັງໄຮ ແລະ ພົ້ນຈາກຂ້າເສິກສັດຕູທັງມວນກໍດີ ຈົ່ງນິມົນພະສັງຄະເຈົ້າຕົນມີສິນບໍລິສຸດ ມາສູດເທດສະໜາຍັງສາລະກາລະວິສາສູດອັນປະເສີດນີ້ໄປສັງຮອມຊ່ອຍເຫຼືອ ຄືວ່າ ສືບຊະຕາບ້ານ ສືບຊະຕາເມືອງ ສືບຊະຕາເຫຍົ້າເຮືອນ ສືບຊະຕາສັບພະວັດຖຸທັງຫຼາຍ ແລະ ສືບຊະຕາວັດວາອາຮາມທັງຫຼາຍ ກໍຈັກວຸດທິຈຳເລີນຮຸ່ງເຮືອງມາກນັກແທ້ແລ. ຍ້ອນລົດສະທຳຄຳສອນຂອງພະພຸດທະເຈົ້ານັ້ນບໍ່ຢ່າສະແລ ບ້ານເມືອງເຫຍົ້າເຮືອນ ສັບພະວັດຖຸເຄື່ອງປູກຂອງຝັງ ເງິນຄຳງົວຄວາຍ ແລະ ຍິງຊາຍທັງຫຼາຍຝູງນັ້ນກໍບໍ່ຮອນຈັກມີຄຳໂທມະນັດຂັດໃຈເຍືອງໃດແລ ຈັກປະກອບໄປດ້ວຍລາບຍົດສັນລະເສີນ ແລະ ຄວາມສຸກໃນອິລິຍາບົດທັງສີ່ ຄືວ່າ ຢືນຍ່າງນັ່ງນອນມີຄວາມສຸກທຸກເມື່ອ ເປັນດັ່ງເງົາທຽມຕົນໄປນັ້ນແລ ກໍຍ້ອນເຕຊານຸພາບແຫ່ງສາລະກາລະວິສະສູດດວງປະເສີດ ກໍຫາກມາຮັກສາຄຸ້ມຄອງຍັງບຸກຄົນຜູ້ນັ້ນທຸກຊາດໄປກໍມີແລ. ຈັດຕາໂລ ມະຫາລາຊາ ອັນວ່າທ້າວມະຫາລາດທັງສີ່ ຄືວ່າທ້າວທະຕະລະຖະ ອັນເປັນເຈົ້າແຫ່ງຄັນທັບພະທັງຫຼາຍ ຜູ້ຮັກສາຍັງທິດບົວລະພາກໍດີ, ທ້າວວິລຸນຫົກ ອັນເປັນກົກແຫ່ງກຸມພັນທັງຫຼາຍ ຜູ້ຮັກສາຍັງທິດທັກຂິນກໍດີ, ທ້າວວິຮູປັກຂະ ອັນເປັນເຈົ້າແຫ່ງນາກທັງຫຼາຍ ຜູ້ຮັກສາຍັງທິດປັດຈິມກໍດີ, ທ້າວກຸເວລະ ອັນເປັນເຈົ້າແຫ່ງຍັກທັງຫຼາຍ ຜູ້ຮັກສາຍັງທິດອຸດອນກໍດີ ແລະ ພ້ອມໄປດ້ວຍບໍລິວານຂອງຕົນ ເປັນຕົ້ນວ່າ ຍັກໂຂ ວາ ຍັກຂີນີ ວາ ຍັກຂະໂປຕະໂກ ວາ ຍັກຂະໂປຕິກາ ວາ ຍັກຂະມະຫາມັດໂຕ ວາ ຍັກຂະປະລິສັດໂສ ວາ ຍັກຂະປະຈາໂລ ວາ ຄັນທັບໂພ ວາ ຄັນທັບພີ ວາ ຄັນທັບພະໂປຕະໂກ ວາ ຄັນທັບພະໂປຕິກາ ວາ ຄັນທັບພະມະຫາມັດໂຕ ວາ ຄັນທັບພະປະລິສັດໂສ ວາ ຄັນທັບພະປະຈາໂລ ວາ ກຸມພັນໂດ ວາ ກຸມພັນດີ ວາ ກຸມພັນດາໂປຕະໂກ ວາ ກຸມພັນດາໂປຕິກາ ວາ ກຸມພັນດາມະຫາມັດໂຕ ວາ ກຸມພັນດາປະລິສັດໂສ ວາ ກຸມພັນດາປະຈາໂລ ວາ ນາໂຄ ວາ ນາຄີ ວາ ນາຄະໂປຕະໂກ ວາ ນາຄະໂປຕິກາ ວາ ນາຄະມະຫາມັດໂຕ ວາ ນາຄະປະລິສັດໂສ ວາ ນາຄະປະຈາໂລ ວາ ປະທຸດທະຈິດໂຕ ພິກຂູນັງ ພິກຂູນີນັງ ອຸປາສະການັງ ອຸປາສິການັງ ກຸຕິຍາລັກຂາຍະ ອະວິຫິງສາຍະ ພະສຸວິຫາຣາຍາຕິ. ອານັນທະ ດູລາອານົນ, ສ່ວນອັນວ່າຍັກທັງຫຼາຍຝູງນັ້ນ ຄືວ່າຍັກຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ຍັກຜູ້ເປັນປູ່ເປັນຍ່າ ເປັນຕາເປັນຍາຍກໍດີ ຍັກຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະ ຍັກຜູ້ເປັນເສນາມະຫາອຳມາດ ເປັນບໍລິວານຮັບໃຊ້ສອຍກໍດີ ຝູງຢູ່ໄກ ແລະ ຢູ່ໃກ້ກໍດີ ຄັນທັບພະທັງຫຼາຍ ຜູ້ເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ຄັນທັບພະຜູ້ເປັນປູ່ເປັນຍ່າ ເປັນຕາເປັນຍາຍກໍດີ ຄັນທັບພະຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະ ຄັນທັບພະຜູ້ເປັນເສນາມະຫາອຳມາດ ເປັນບໍລິວານຮັບໃຊ້ສອຍກໍດີ ຝູງຢູ່ໄກ ແລະ ຢູ່ໃກ້ກໍດີ ກຸມພັນດາທັງຫຼາຍ ຝູງເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ກຸມພັນດາຜູ້ເປັນປູ່ເປັນຍ່າ ເປັນຕາເປັນຍາຍກໍດີ ກຸມພັນດາຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະ ກຸມພັນດາຜູ້ເປັນເສນາມະຫາອຳມາດ ເປັນບໍລິວານຮັບໃຊ້ສອຍກໍດີ ຝູງຢູ່ໄກ ແລະ ຢູ່ໃກ້ກໍດີ ນາກທັງຫຼາຍ ຝູງເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ນາກຜູ້ເປັນປູ່ເປັນຍ່າ ເປັນຕາເປັນຍາຍກໍດີ ນາກຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະ ນາກຜູ້ເປັນເສນາມະຫາອຳມາດ ເປັນບໍລິວານຮັບໃຊ້ສອຍກໍດີ ຝູງຢູ່ໄກ ແລະ ຢູ່ໃກ້ກໍດີ ຍັກຂະ ຄັນທັບພະ ກຸມພັນດາ ແລະ ນາກທັງຫຼາຍຝູງນັ້ນ ບໍ່ຫ່ອນມີໃຈສະໂຫດຫຍາບຊ້າ ມັກໃຄ່ກະທຳໂທດແກ່ປັນນະສັດທັງຫຼາຍ ໝາຍມີບໍລິສັດສີ່ຈຳພວກ ຄືວ່າ ພິກຂຸ ພິກຂຸນີ ອຸປາສົກ ອຸປາສິກາ ຜູ້ໄດ້ຟັງໄດ້ຂຽນໄວ້ສັກກາລະບູຊາ ພ້ອມທັງໄດ້ສູດມົນພາວະນາຍັງຄາຖາສາລະກາລະວິສະສູດດວງນີ້ ໂດຍເຄົາລົບອ່ອນນ້ອມຕັ້ງແຕ່ຕົ້ນຈົນເຖິງປາຍແລ້ວ ຍ່ອມຈັກເປັນທີ່ຈັງທີ່ເພິ່ງແກ່ເວໄນຍະສັດທັງຫຼາຍແທ້ແລ. ດ້ວຍເຫດນັ້ນ ພະພຸດທະເຈົ້າຈຶ່ງໄດ້ຕັດເທດສະໜາສາລະກາລະວິສະສູດອັນປະເສີດນີ້ໄວ້ ເພື່ອໃຫ້ເປັນເຄື່ອງຄຸ້ມຄອງປ້ອງກັນຮັກສາຍັງພຸດທະບໍລິສັດທັງຫຼາຍ ບໍ່ໃຫ້ມີຄວາມລຳບາກກາຍລຳບາກໃຈ ເພື່ອໃຫ້ຢູ່ດ້ວຍຄວາມສຸຂະເສີມສຳລານຕາບຕໍ່ເທົ່າເຖິງອາຍຸໄຂແຫ່ງຕົນພຸ້ນສະແລ. ພະຄະວາ ອັນວ່າພະສັບພັນຍູເຈົ້າ ຕົນປະກອບໄປດ້ວຍພະມະຫາກະລຸນາເປັນອັນມາກ ກໍຫາກເທດສະໜາຍັງສາລະກາລະວິສະສູດອັນປະເສີດນີ້ ແກ່ເວໄນຍະສາ ແກ່ພະອານົນເຖລະເຈົ້າ. ສ່ວນອັນວ່າພະອານົນເຖລະເຈົ້າກໍໄດ້ສະດັບຮັບຟັງຮຽນເອົາຍັງທຳມະດວງປະເສີດນີ້ແລ້ວ ໂລດບັງເກີດມີໃຈຊົມຊື່ນຍິນດີມາກຍິ່ງນັກໜາ. ອັນວ່າພະຍາດທິໂລຄາຕ່າງໆ ກໍລະງັບດັບຫາຍໄປສ່ຽງບໍ່ຫຼໍ ກໍມີໃນກາລະບັດນັ້ນຫັ້ນແລ. ເທສະນະປະລິໂຍສະເນ ໃນເມື່ອພະພຸດທະເຈົ້າທະລົງສຳແດງຍັງສາລະກາລະວິສະສູດສຸດລົງແລ້ວ ເທວາຈາມະນຸດສາຈາ ອັນວ່າຄົນ ແລະ ເທວະດາທັງຫຼາຍເປັນອັນມາກກໍດີ ຈະຕຸປະລິສາຈາ ອັນວ່າພຸດທະບໍລິສັດທັງຫຼາຍ ພ້ອມທັງພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ອັນໄດ້ຟັງຍັງລົດສາທຳມະເທດສະໜາແຫ່ງພະສັບພັນຍູເຈົ້າດວງວິເສດນີ້ແລ້ວ ລ້ວນມີຄວາມປີຕິຄວາມເຫຼື້ອມໃສເປັນອັນຍິ່ງ, ລາງພວກມີຄວາມເຊື່ອຄວາມເຫຼື້ອມໃສ, ລາງພວກໄດ້ເຖິງພະລັດຕະນະໄຕເປັນທີ່ເພິ່ງ, ລາງພວກກໍໄດ້ເຖິງທຳມະວິເສດຕັດກິເລດຕັນຫາ, ລາງພວກໄດ້ເຊື່ອເຖິງໂສຕາປັດຕິຜະລະຍານເປັນເຄົ້າ ອັນມີອໍລະຫັນຕະຜະລະຍານເປັນປະລິໂຍສານ ກໍມີໃນວັນນັ້ນແລ. ສາລະກາລະວິສະສູດຕັງກິຍາ ອັນກ່າວຍົງຍໍຍັງສາລະກາລະວິສະສູດ ອັນມີໃນຄຳພີທິບພະມົນຜູກປາຍ ນິທິຕັງ ກໍສະເດັດບົວລະບວນຄວນເທົ່ານີ້ກ່ອນແລ. ສາທຸ. ເອົາ ພໍ່ໂຍມ ອັນນີ້ມັນໜ້າທີ່ເຖົ້າແກ່ປຸໂລຫິດຕາຈານບ້ານ ໃຫ້ພະວ່າບໍ່ຄົບ.